ຈະເລີນພອນເນາະ ອອກຕົນຍາດໂຍມ ນີ້ຄືເມືອງຫ້ວຍຊາຍ ແຂວງບໍ່ແກ້ວ. ມື້ນີ້ເຮົາກໍຈະໄດ້ເດີນທາງກັບນະຄອນຫຼວງວຽງຈັນແລ້ວນະ ຂໍລາເດີ ແຂວງບໍ່ແກ້ວນະ ຊາວບ້ານ ຊາວແຂວງບໍ່ແກ້ວ ເມືອງຫ້ວຍຊາຍ. ມີໂອກາດໜ້າຈັ່ງຊິໄດ້ມາຢ້ຽມມາຢາມອີກເທື່ອໜຶ່ງ ຖ້າມີໂອກາດ. ຕອນນີ້ເຮົາກະລືມຖ່າຍຢູ່ໃນເມືອງ ເຮົາກະເລີຍເຂົ້າມາທາງອັນນີ້ແຫຼະເນາະ. ເຮົາຊິໄດ້ອອກຈາກເທດສະບານ ແຕ່ວ່າອັນຢູ່ທາງໜ້າເຮົາຈະໄດ້ເຫັນວິວງາມຢູ່. ອັນນີ້ເຮົາຈະໄດ້ຊົມກາງທາງກໍໄດ້. ຊ່ວງນີ້ກຳລັງ ເສັ້ນທາງກຳລັງໄດ້ຮັບການປັບປຸງ ກະເຮົາເຫັນຊ່ວງນີ້ເສັ້ນທາງແຕ່ລະບ່ອນກະຄືວ່າແຫຼະເນາະ ເສັ້ນທາງມັນກະມີດີ ກະມີບໍ່ດີໄປ ທາງກະສະດວກສະບາຍຢູ່ໃດ໋ ກະບໍ່ເຖິງວ່າຍາກເນາະ. ເຮົາຕາມເບິ່ງ ແຕ່ວ່າຖ້າທຽບກັບໝ່ອງອື່ນຈັ່ງຊີ້ ແລ້ວກະທາງນີ້ກະຍັງດີ ເພາະວ່າຫຍັງ ເພາະວ່າລົດບັນທຸກຫຼາຍເນາະ ລົດບັນທຸກຫຼາຍເນາະ ກະເລີຍວ່າບັນທຸກແບບວ່າ ທາງເຮົາກໍບໍ່ໄດ້ຄຸມນ້ຳໜັກເທົ່າທີ່ຄວນນະ ມີຫຍັງກໍໃສ່ໝົດ ແລ້ວກໍໃຫ້ໄປ. ບາດນີ້ເສັ້ນທາງເຮົາກໍ ມັນກໍບໍ່ໄດ້ມາດຕະຖານ ກໍເປັນທີ່ ອັນນີ້ກໍຢູ່ໃນເມືອງແລ້ວເນາະ ທະນາຄານການຄ້າຕ່າງປະເທດລາວມະຫາຊົນ ກໍຈະເຂົ້າ ເຮືອນຊານບ້ານຊ່ອງກະງາມຢູ່ໃດ໋ ໂດຍສະເພາະຄູບາອາຈານເພິ່ນ ໂດຍສະເພາະຍາມມື້ແລງເຮົາກະໄດ້ຍ່າງເບິ່ງຕົວເມືອງເນາະ ຕົວເມືອງກະຈະວິວກະ ນີ້ເຮົາຈະມາ ປຕທ ຄ້າຍໆກັບຫຼວງພະບາງ. ເສັ້ນທາງເບິ່ງເນາະ ໂອ້ ເຮົາບໍ່ໄດ້ເຂົ້າ ປຕທ ດອກ ກໍໄປເລີຍຊັ້ນນະ ໜ້າຈະໄປທາງນອກເລີຍລະ. ຖ້າຢາກມາໂຊນນີ້ກະ ຢູ່ບໍ່ແກ້ວນີ້ອາກາດກໍພໍດີໄດ໋ ຝົນຕົກກະບໍ່ອັນນັ້ນປານໃດ ແລ້ວຕົວທ່ອງທ່ຽວກໍບໍ່ໄດ້ໄປໄກດອກ ມັນຢູ່ແຕ່ໃນເມືອງ ກໍໄປກາບພະ ເພາະວ່າເຈດີ ໂດຍສະເພາະເຮົາມາໂຊນນີ້ກະຄືເຮົາຕັ້ງໃຈມາກາບພະເຈົ້າໃຫຍ່ອົງຫຼວງຢູ່ພຸ້ນເນາະ ຢູ່ເມືອງຕົ້ນເຜິ້ງ ຢູ່ເມືອງຕົ້ນເຜິ້ງ ເຊິ່ງບ່ອນທີ່ຂຸດຄົ້ນ ແລ້ວກະຄົ້ນພົບພຸດທະຮູບໃຫຍ່ອົງຫຼວງເພິ່ນ ແຕ່ວ່າ ແຕ່ຈະບໍ່ແມ່ນອົງໃຫຍ່ສຸດ ໜ້າຈະມີອີກອົງໜຶ່ງ ຕາມທີ່ຄູບາອາຈານເພິ່ນເລົ່າໃຫ້ຟັງວ່າ ເພາະວ່າມີການຄົ້ນພົບເກດກ່ອນໜ້ານັ້ນແລ້ວ ແຕ່ວ່າບໍ່ຮູ້ວ່າຢູ່ໃສເນາະ ແຕ່ວ່າເພື່ອນບ້ານເພິ່ນເກັບໄດ້ ຫາໄດ້ຈັ່ງຊີ້ນະ ແຕ່ເຂົາເຈົ້າກໍພະຍາຍາມຫາອົງຫຼວງ ກໍຫາຍັງບໍ່ພໍ້ ທາງເຮົາກໍ ມື້ໜຶ່ງເພິ່ນກໍຂຸດຄົ້ນໄປກໍບໍ່ພໍ້ ກໍຊ່ວງນີ້ນ້ຳມາຫຼາຍກໍຍຸຕິການຂຸດຄົ້ນ. ຫຼັງນີ້ລວມທັງໝົດກະພຸດທະຮູບທີ່ເຮົາເຫັນກະ ໂອ້ຍ ງາມໆ ໂດຍສະເພາະຮູບພຸດທະຮູບນ້ອຍໆ 200 ກວ່າອົງນີ້ ກະຄືມາຈາກຫຼາຍໆແຫ່ງ ຫຼາຍໆບ່ອນ ແຕ່ວ່າອອກຕົນຍາດໂຍມຊິມານີ້ ບໍ່ແນ່ໃຈວ່າຊິໄດ້ເຂົ້າໄປເບິ່ງບໍ່ ແຕ່ວ່າເພິ່ນເອົາໄວ້ຢູ່ໃນສິມ ຄືພະອາຈານໄດ້ເຂົ້າໄປເບິ່ງແລ້ວ ກໍອອນຊອນສິລະປະຫຼາຍໆບ່ອນ ສະໄໝອານາຈັກສຸວັນນະໂຂງຄຳນີ້ ນັ້ນໄປ ຫຼວງນ້ຳທາ ຂົວມິດຕະພາບເນາະ. ງາມ ງາມແຮງ ພຸດທະຮູບ ແຕ່ລະຍຸກ ແຕ່ລະສະໄໝ ແຕ່ລະປະເທດ ສະໄໝແຕ່ກ່ອນໜ້າຈະມາຖວາຍຫຍັງ ເຂົາເອີ້ນວ່າເຄື່ອງບັນນາການເນາະ ເຄື່ອງບັນນາການແຕ່ລະປະເທດທີ່ຈະໂຮມ ຫຼື ຄ້າຂາຍນຳກັນ ກໍຈະເປັນ ສ່ວນຫຼາຍກໍເຮົາເຫັນວ່າພຸດທະຮູບມາຈາກທິດຕ່າງໆ. ໂອ້ ບໍ່ທັນ. ເຕີຍ. ພຸດທະຮູບງາມ ແຕ່ວ່າອົງຫຼວງບໍ່ຕ້ອງເວົ້າເຖິງລະ ງາມຢູ່ແລ້ວເນາະ. ພຸດທະຮູບທີ່ເຮົາພໍ້ຢູ່ນີ້ ແຕ່ວ່າອັນນັ້ນງາມ ເປັນທີ່ປະທັບອົກປະທັບໃຈຂອງຄະນະຄູບາອາຈານທີ່ໄດ້ເດີນທາງມາກາບໃນຄັ້ງນີ້ ແລ້ວກະອອກຕົນຍາດໂຍມທີ່ມາກາບກ່ອນໜ້ານັ້ນກະໜ້າຈະເຊັ່ນດຽວກັນເນາະ ອາດຈະເຊັ່ນດຽວກັນ ອາດຈະບໍ່ແຕກຕ່າງກັນ. ເຮົາເຫັນກະ ໂອ້ ປຶ້ມປີຕິ ປຶ້ມປີຕິ ເພາະວ່າຊ່ວງຄົ້ນພົບໃໝ່ໆ ເຮົາກະບໍ່ໄດ້ມາເນາະ. ນີ້ເຮົາມີໂອກາດໄດ້ມາຢ້ຽມມາຢາມ ໄດ້ມາກາບສັກກາລະບູຊາກະ ອັນນີ້ເຮົາກະຊິອອກຈາກເທດສະບານເມືອງຫ້ວຍຊາຍແລ້ວ. ເດີນທາງໂດຍສະຫວັດດີພາບ. ລາແລ້ວເດີ ຊາວບ້ານນະ ຊາວແຂວງບໍ່ແກ້ວ. ຂອບອົກຂອບໃຈທ່ານເຈົ້າພາບທີ່ເປັນເຈົ້າພາບ ທີ່ພັກພາອາໄສ ພັດຕາຫານ ຖວາຍເຂົ້າຖວາຍນ້ຳເນາະ ໂດຍສະເພາະພີ່ນ້ອງແມ່ຕູ້ຈັນນວນ ສີປະເສີດ ໃນນິມົນຄັ້ງນີ້ເນາະ ກະໄດ້ມາສະຫຼອງສັດທາ ແລະ ມື້ວານມາສັນເພນ ແລ້ວກະມື້ນີ້ກະເພິ່ນກະລ້ຽງອາຫານສົງມາອີກ ຈະເປັນອາຫານພື້ນເມືອງ ອາຫານພື້ນບ້ານ ເປັນອາຫານເຜົ່າຂອງໄຕລື້ ກະຄືເຂົ້າຊອຍເນາະ ເຂົ້າຊອຍ. ມື້ວານນີ້ເຮົາກະໃສ່ເຂົ້າປາກໝໍ້ອີ່ຫຍັງ ວັດນີ້ກະຈະຕິດໆກັນ ສາທຸ ໂມທະນາບຸນເດີ ທີ່ເພິ່ນໄດ້ສ້າງໄດ້ສາ ຂໍອະນຸໂມທະນານຳ ສາທຸ ສາທຸ. ອັນນີ້ກະອອກຈາກເທດສະບານແລ້ວເນາະ ໂອ້ ແກ້ວມັງກອນ. ມັກແຕ່ເຫຼົ້າເຂົ້າເຂົາເຈົ້ານີ້ແຫຼະ ວ່າລົດບັນທຸກຫຼາຍໂຕນີ້.